ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາອີກແລ້ວພີ່ນ້ອງ ສາຍລົມຕິນເຊໂນ. ພີ່ນ້ອງ ມື້ນີ້ເຮົາຢູ່ທີ່ໜອງປາຂອງຕຸກອດ ເພາະວ່າມື້ນີ້ເຮົາຊື້ປາ ລູກປາມາໃຫ້ຕຸກອດປ່ອຍນະທຸກຄົນເນາະ. ມີປາເຮົາແດ່ ປາທີມງານແດ່ນະພີ່ນ້ອງເນາະ ຊື້ມາໃຫ້ຕຸກອດ ເພາະເພິ່ນໂທໄປຫາເຮົາວ່າຢາກໄດ້ລູກປາມາ ຢາກໄດ້ລູກປາມາປ່ອຍ ເຮົາກໍເລີຍໄປຊື້ ໄປແວ່ຊື້ໃຫ້ເພິ່ນນະທຸກຄົນເນາະ. ກໍໂທຫຼາຍມື້ແຫຼະ ແຕ່ວ່າເຮົາບໍ່ທັນໄດ້ຊື້ມາ ຫາກໍມາມື້ນີ້ ມາວັນເສົາພີ່ນ້ອງເນາະ ແລ້ວວຽກແລ້ວງານ ເຮົາຈະໄດ້ອອກມາ ເພາະເຮົາກໍວຽກຫຼາຍແດ່ທຸກຄົນ. ມື້ນີ້ກໍໄດ້ໂອກາດດີ ແລ້ວກໍເລີຍໄປຊື້ລູກປາມາໃຫ້ເພິ່ນປ່ອຍນະທຸກຄົນເນາະ. ໃນຄລິບມື້ນີ້ຂອງເຮົານັ້ນເອງພີ່ນ້ອງ ສາຍລົມຊິນເຊໂນ Channel ນັ້ນເອງເນາະ. ສຳລັບວັນນີ້ຂອງເຮົາພີ່ນ້ອງ ດຽວໄປຕິດຕາມຊົມຄລິບນີ້ນຳກັນນະທຸກຄົນ. ເຂົ້າກັນນະ ບັດລົງໄປເຮັດ ມື້ນີ້ມາປ່ອຍປາທຸກຄົນ ທັກທາຍສະບາຍດີເພື່ອນໆເດີ. ເອົາ ໂອ້ຍ ໃຫ້ມັນຊອດເລີຍແລ້ວກັນ ບົກອີກແລ້ວປີນີ້ກໍດີ. ນີ້ຊິປ່ອຍປາຕູ້ອັບເຈົ້າ. ຈາກປ່ອຍປາ ນີ້ໆ ທຸກຄົນ ອັນນີ້ ໂອ້ຍ ຂອບໃຈນຳຫຼາຍໆ ມັນຊິກິນດູເອີຍ ໃຜມາກໍຊື້ມາໃຫ້ລູກປາເນາະ. ປາຫຍັງຕຸຈານ? ປາເກັດແລບ ໂຕນີ້ ໂຕນີ້ປາເກັດແລບ ໂຕນີ້ ເລ່ນ ໂຕນີ້ກໍປາເກັດແລບ ກັບປາກິນຫຍ້າ ແຕ່ເຈົ້າຢາກໄດ້ ອັນນີ້ ໄດ໋ ຫາກ້ອງນີ້ ເປັນຫາກ້ອງ ເພິ່ນໃຫ້ພວກແນມນະ. ປ່ອຍປາ ປ່ອຍປາ ບອກພີ່ນ້ອງນີ້ ປ່ອຍປາ ເດືອນໜຶ່ງ ເດືອນສອງແລ້ວມາກ້ອຍ. ນີ້ໆ ເຮົາຊື້ມາໃຫ້ເພິ່ນ ນີ້ ປາເກັດແລບໂຕນີ້ ເອົາໄປ ປາເກັດແລບອັນນີ້ ແມ່ນບໍ່? ໂອ້ ເຍອະແຍະເລີຍທຸກຄົນ. ນີ້ປາຫຍັງກັນນີ້ ກໍກິນແລ້ວກັນນີ້ສອງຖົງເອົາ. ປາໃຫຍ່ໄວ ທຳເຕັດ ມີຫົວອາຫານໃຫ້ກິນໄວເນາະ ໃຫຍ່ໄວ. ນີ້ປາກິນຫຍ້ານີ້ ເອົານີ້ແຊ່ໄວ້ນີ້ກ່ອນ ແລ້ວກໍປ່ອຍເທື່ອລະຖົງ ລອຍໄປເລີຍ. ລອຍໄປທັງຖົງເລີຍນີ້ເນາະ. ນີ້ທຸກຄົນ ນີ້ ນີ້ແຫຼະ ເອົາມາຝາກມ້ຽນ ເອົາມາຝາກມ້ຽນເດີ ຝາກມ້ຽນນຳຕູ້. ຝາກມ້ຽນນຳຕູ້ນີ້ ຕູ້ລ້ຽງ ຕູ້ລ້ຽງຖ້າ ເດືອນສອງເດືອນສາມແລ້ວກໍມາກ້ອຍບາດນີ້. ປາກໍ ໂອ້ ຊິລົງມາເອົາກໍຕ້ອງມີຊື່ເດ້ເນາະ. ໂອ້ ເອົາແລ້ວ ມັນແລ້ວວ່າ ເປັນປາເຈົ້າຂອງບໍ່ຄືເກົ່າແລ້ວ. ປ່ອຍນີ້ ປາຍັງຄືຫຼາຍ ປ່ອຍນີ້ ອັນນີ້ໃຫ້ປາ ບໍ່ວ່າປ່ອຍຫຍັງໄດ໋ ເຮົາກໍມີພາລະຄືກັນ ກິນໄດ້ສອງຖົງກັບປາກິນຫຍ້າສອງຖົງ ເອົາຊື້ມາ. ອັນນີ້ເຮົາປ່ອຍຂັງ ແມ່ນ ຫາກຍັງມີອັນນັ້ນຢູ່ ເຫັນບໍ່ ອັນຢູ່ອັນທາດໂພນ. ເດີ ຊິປ່ອຍ ຊິປ່ອຍເປັນໝູ່ທຸກກ້ອນກ່ອນ. ປ່ອຍເປັນໝູ່ແດ່. ສະເໝີບໍ່ປ່ອຍບໍ່ສະເໝີ? ບໍ່ ບໍ່ ຢ່າເລີຍ ຊິມາປ່ອຍມານີ້ມາ. ໄປປາຊະນະນ້ອງ ໄປ ເຂົາມີແຕ່ປ່ອຍນ້ຳເບາະ ມີແຕ່ປ່ອຍ ໜ້ານ້ອງຢູ່ ອັນນີ້ປ່ອຍປາເບາະ. ໃໝ່ລ່າສຸດເດ້ຊະນະ. ໂອ້ ໃໝ່ລ່າສຸດເນາະ. ນີ້ນະທຸກຄົນ ເອົາປ່ອຍດີໆເດ້ ຢ່າວ່າປ່ອຍອັນນັ້ນຜູ້ໃດ. ມຶງໃຫ້ອອກກ້ອງ ເຫັນກ້ອງບໍ່ເຫັນພີ່ນ້ອງເອີຍ. ຈັບເອົາໂຕລອຍປ່ອຍທີ່ເຈົ້າ ເອົາຕົວ ປ່ອຍເຈົ້າບັດນີ້. ໄປລະ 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 ພຸ້ນ ພຸ້ນ ໄປແລ້ວທຸກຄົນ ຫຼາຍພໍສົມຄວນ. ຈັ່ງໃດເປັດແລ່ນລົງມາແພງເນາະ ມັນເຫັນເປັດໂຕໜຶ່ງ ມັນເປັດໃຜ ມີບໍ່ເປັດນະ? ເປັດໂຕດຽວ. ມັນບໍ່ນັ້ນດອກ ມັນບໍ່ໄດ້ລົງໃນໜອງນີ້ດອກ. ມັນໄປຢູ່ໜອງເຂົາພຸ້ນ. ເອົານີ້ ມັນແກະໄດ້ ມານີ້ຊິແກະນີ້. ຍ່າງ ໂອ້ ຍ່າງ ເກັດແລບກັບປາກິນຫຍ້າ. ວ່າມັນໃຫຍ່ອີ່ຫຼີ ອັນນີ້ມັນໃຫຍ່ແລ້ວອັນນີ້. ໃຫຍ່ແລ້ວ. ນີ້ກິນຫຍ້ານີ້ ເອົານີ້ ປາກິນຫຍ້ານີ້. ໄປອຸເດ້ ທຳຊິອຸ ອຸກັນບໍ່? ໄປອຸເປັນຫຍັງ? ເຮັດເອົາໄປເລີຍບໍ່? ອໍ ຂອບໃຈນຳຫຼາຍໆ ບາດນີ້ເດືອນ 5 ຈັ່ງມາຢ້ຽມຢາມກັນ. ໂອເຄ ຮອດບໍ່ເດືອນ 5 ຮະ? ປ່ອຍມ້ຽນນີ້ແລ້ວ ລູກຫຼານເອີຍ. ເດືອນ 5 ຈະມາກິນເດີ. ເດືອນ 5 ຈະມາກ້ອຍ ມາໃໝ່ບໍ່? ເກັບຖົງໄວ້ເພິ່ນນີ້ ເອົາຖົງນີ້ຕົວ. ເດືອນ 5 ແລ້ວມາແລ້ວ ມາເບິ່ງບັດມັນຊິໃຫຍ່ສ່ຳໃດ. ໄປຂີ້ເບິ່ງເນາະ ປ່ອຍດຽວນີ້ຍັງນ້ອຍແມ່ນບໍ່? ບັດເດືອນ 5 ຈັ່ງມາເບິ່ງດູ. ເປັດລະກໍຢູ່ ຊ່ຳຝ່າມືຊ່ຳນັ້ນຜູ້ໃດ. ເດ້ ເປັດຕົວດຽວນະ. ຄືເຈົ້າຂອງກັນເນາະ ເປັດກໍເນາະ ຢູ່ຕົວດຽວວ່າເປັດກໍໄດ້. ໂອ້ຍ ເອົາ ພະຍາກະຕິວນີ້ ເອົາໄວ້. ແມ່ນ. ໂອ້ ຄັກ ອັນນີ້ເມືອຂັງເປັດຄັກໄດ໋ນີ້ເນາະ. ໂອ້ຍ ອັນນີ້ນັ້ນ ອັນນີ້ບໍ່ໄດ້ຂັງເປັດນະ ອັນມູນນັ້ນ ອີນາຍໂຮມແຫຼະນີ້ນັ້ນ. ໂອ້ ອີນາຍໂຮມແຫຼະສານນີ້ນັ້ນ. ໂອ້ ນາຍໂຮມແຫຼະສານນີ້ ເບິ່ງຢູ່ນະຕູ້ເນາະ. ພໍໄດ້ອັນນີ້ແຫຼະມູນລາວ. ອັນເງິນນັ້ນ ເປັດ ບໍ່ເປັນຕາຢາກອັນນັ້ນ ເບິ່ງເດີ. ຈັກໜ່ວຍບໍ່ລາວສານ ຈັກໜ່ວຍ ຈັກໜ່ວຍ ຢູ່ໃນຫັ້ນສອງ ບໍ່ສາມ ສີ່ ຫ້າ ຫ້າໜ່ວຍ. ໂອ້ ຊື້ນຳລາວ 20 ລ້ານແລ້ວນີ້. ປະ ຄືແພງແທ້ວະ ຊຸມມັນນີ້ນັ້ນ 20 ລ້ານ ຫ້າໜ່ວຍ 20 ລ້ານ ຫ້າໜ່ວຍ 20 ລ້ານ. ນີ້ເລີກແທ້ວ່າມູນຄ່າບໍ່ທຳມະດາ ມູນຄ່າ ເບິດເອໄດ້ນີ້ນະ. ໂອ້ ຄັນເວົ້າແລ້ວຍັງໄຄກວ່າຜູ້ອື່ນແດ່ ລາວຍັງມີມູນຄ່າເມຍ. ຜູ້ອື່ນຜູ້ມາວານຊືນນີ້ຕິ ເປັນໃດ ລ້ານພຸ້ນນະ. ຈັກລ້ານ ເພິ່ນຈັກລ້ານ ອັນນີ້ນະເບິດ 30 ປາຍລ້ານ. ວ້າ ບໍ່ໄດ້ຫຍັງອັນນີ້ນັ້ນ ມັນເຫຼືອ ມັນລືມຊີ້ນຜືນໜຶ່ງ. ໂອ້ ເອີ ຍັງເຫຼືອຢູ່ເດ້ ການ ກໍເອົາໃຫ້ເຂົາແລ້ວ ໃຫ້ເຂົາເອົາໄປນຸ່ງ 30 ລ້ານອັນນັ້ນກໍ ຜູ້ນີ້ນັ້ນ ໂອ້ ພໍແລ້ວໄດ໋ ເມຍນີ້ ອີຫຼີນະຕຸ ເອົາໄວ້ ບຸນຈະບໍ່ເປັນໂທດນຳອີກ. ເຮັດໄດ້ຍັງວ່າເປັນໂທດນຳຫຍັງ ມັນເມືອຮອດບ້ານຈັກເທື່ອ ຄັນມັນບໍ່ເມືອຮອດບ້ານເປັນໂທດອີກ. ໄຄແນ່ ໄຄແນ່ ແມ່ຊາດແມ່ມັນຊິມາເອົາໂທດ. ນີ້ໆ ເຊົ້າເມື່ອຍຊື້ຂອງກິນມາຕ້ອນ. ໂອ້ ທຳມະດາເດ້ ໃຜມາກໍຊື້ຫຍັງມາຕ້ອນເດ້ທຸກຄົນເອີຍ. ເຫັນແລ້ວບໍ່ ທີມງານຢູທູບເບີເຮົາ ມື້ນີ້ແກງໜໍ່ໄມ້ ມື້ນີ້ແກງໜໍ່ໄມ້ອີກ. ເອົາແລ້ວ ປ່ຽນ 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 ເພິ່ນວ່າປ່ຽນແລ້ວກິນ ບໍ່ມີ ຄັນຊິຫາ ໂອ້ ພິລຶກອີຫຼີນະ ຄັນຊິຫາກິນບັດບໍ່ມີຜູ້ຫາບັດນີ້ ຈຳເປັນແລ້ວ. ນີ້ທຸກຄົນ ກອງໜໍ່ໄມ້ມັນຢູ່ໃກ້ໆນີ້ ສັບເອົານີ້ຂຶ້ນໄປແກງນີ້ ກອງມາຕ້ອນມາຝາກ ທຸກຄົນເລີຍ ບໍ່ແພ້ນ້ອຍແລ້ວໄປອັນນັ້ນນຳ ຊື້ປາມາຝາກນະ ປ່ອຍໄວ້ມື້ນີ້. ຄົນຊິໄປ ໄປໃສອີກ ນຳຕູ້ຈານຢູ່ບໍ່? ໄປໃສ ໄປ ຊິໄປໃສມື້ອື່ນນະ? ໄປຫາຜູ້ສາວໄດ໋. ເອົາແລ້ວ ເຈົ້າຊິໄປນຳຂ້ອຍໄດ້ບໍ່? ເຂົາໄປຢູ່ໃສ ຜູ້ສາວຊິບັດນີ້ ເຂົາຊິເອົາຊົ່ວໂມງລະແສນ ໝູ່ເຈົ້າຈັກຄົນ ໄປເລິກແຕ່ວ່າ ບັດຜູ້ນີ້ເອົາຊົ່ວໂມງນີ້ຜູ້ນີ້ເສຍ. ເອົາເສຍ ບໍ່ແມ່ນວ່າຊິເສຍພ້ອມກັນ. ໂອ້ ເອົາ ໝູ່ເຈົ້າຫົກຄົນແມ່ນບໍ່? ເອົາ 6 ຊົ່ວໂມງ 600,000 600,000 ຢ່າມັນ. ໂອ້ຍ ຄຸ້ມບໍ່ຕູ້ ກ້າວ່າ ຄຸ້ມບໍ່ແລະ ຄຸ້ມຢູ່ເດ້ເນາະ. ກໍຊິຄຸ້ມຢູ່ວ່າ ຫຼືແນວໃດ ຍັງວ່າບໍ່ໄດ້ແລ້ວເນາະ. ເຈົ້າ ເສຍຫຼາຍ ບອກວ່າຄັນຊົ່ວໂມງລະແສນມາໂລດວ່າຊັ້ນ. ເລິກເນາະ. ຜູ້ສາວທາງໃດຕູ້? ນີ້ນະ ຢູ່ໃກ້ໆເຮົາ ບ້ານໂຄກ ບ້ານໂຄກນີ້ແຫຼະ. ໂອ້ ກໍບ້ານນີ້ແຫຼະນີ້ ບ້ານຫຍັງເກາະ ບ້ານໂຄກ ທີມງານຫັ້ນແຫຼະນີ້ ບ້ານໝູ່ເຈົ້າຫັ້ນແຫຼະ ບ້ານໂຄກປາຫວາຍ. ແມ່ນບໍ່? ເອົາແລ້ວ ຄືຊິໄດ້ໄປໃກ້ໄດ້ຢູ່ດອກ ແຊ່ວ່າຊະ ແມ່ນາງ ທີມງານບ້ານໂຄກເຮົານີ້. ແມ່ນາງຫຍັງ? ແມ່ນາງ ຈັກກໍ ໂອ້ຍ ເບິ່ງດູ ເບິ່ງດູ ໃຊ້ຮູບມັນມີບໍ່? ໃຊ້ປະຕູ ມີຮູບລາວກໍມີ. ເອົາໂທລະສັບກ່ອນ. ຢູ່ເທິງເຮືອນຫັ້ນ. ຮະ? ໄປເທິງແລ້ວບໍ່? ເອົາຂຶ້ນໄປໄວ້ເລີຍ ໂທລະສັບເຈົ້ານະ. ຢາກເຫັນ ຢາກເຫັນຮູບ ຢາກເບິ່ງຮູບນີ້ນະ. ເອົາ ກໍເຫັນແລ້ວຮູບລາວກໍ ອັນນັ້ນເທິງສອງ ລາວວ່າຢາກໃຫ້ໄປມື້ນີ້ ຂ້ອຍວ່າບໍ່ໄປ ມື້ນີ້ມັນສວາຍແຫຼະ. ມື້ອື່ນຈັ່ງຊິໄປ ມື້ອື່ນບັດຂ້ອຍຊິອອກໄປຫວ່ານກ້າ ຫວ່ານກ້າກໍຢ່າວ່າ ຄັນເຈົ້າຊິໄປຫວ່ານກ້າ ຂ້ອຍກໍບໍ່ໄປ. ໂອ້ ເວົ້າໄປເພິ່ນວ່າມາໂລດ ເອົາ ໃຜຊິຫວ່ານກ້າເຈົ້າວ່າ. ໄປຫຍັງຕູ້? ໂທຫາເຮົານີ້ເດີ ຄັນຊິໄປມື້ອື່ນເດີ ຊິຊວນເຂົາສະເໝີໃຫ້ໄປນຳເດີ. ໄກ່ອີກເດ້ເພິ່ນເວົ້ານະ ເອົາໄກ່ມາຕົ້ມເພິ່ນ ລາວວ່າໃຫ້ເອົາໄກ່ມາຕົ້ມໄດ໋ລາວວ່າ. ແຂນເອົາເລີຍບໍ່ຕຸຈານ? ຜູກແຂນກັນເລີຍລາວວ່າ. ເອົາແລ້ວ ເວົ້າ ອີ່ຫຼີແທ້ວ່າ. ມື້ເນາະ ມື້ອື່ນນີ້ໄປໃສ່ສົ້ງ ໄປໃສ່ສິ້ນ ໄປໄດ້ສາລະນ້ອຍ. ຂຶ້ນເອົາມາເບິ່ງແດ່ບໍ່ແພດ ໂທລະສັບຂ້ອຍໜ່ວຍໃຫຍ່ ເອົາມາເບິ່ງຮູບລາວຫັ້ນນະ. ເອົາຮູບລາວມາໃຫ້ເບິ່ງ ລາວບໍ່ໃຫ້ອອກກັນ ອັນນີ້ລາວເອົາມາ ເອົາມາອອກໃນນີ້ບັດນີ້. ໄປສາມກໍຄືລັກຄືແຫຼະ. ເອົາໂລດ ສະແດງຄວາມຈິງໃຈຕໍ່ກັນໂລດ ເນາະ. ໂອ້ ໂອ້ ທຳມະດາເນາະຕູ້. ບໍ່ແມ່ນຫຍັງດອກ ລາວວ່າຈັ່ງຊີ້ ລາວວ່າຂ້ອຍຊິບໍ່ຢາກໃຫ້ອອກນັ້ນ ລາວວ່າເຮືອນລາວນັ້ນກະຜູ້ໃຫຍ່ໃຈດີເຮັດໃຫ້. ແລະຜູ້ໃຫຍ່ອັນ ແລະລູກລາວບໍ່ໃຫ້ອອກຫັ້ນນະ. ລູກຊາຍລາວນະບໍ່ໃຫ້ອອກ ບໍ່ໃຫ້ອອກແລ້ວໄປອອກຢູ່ເຮືອນອື່ນ ເຮືອນໝູ່ລາວນັ້ນ. ແລ້ວລາວກໍໄປຫັ້ນນະ ຂ້ອຍເວົ້າຈັ່ງຊີ້. ສະແດງວ່າ ລາວວ່າຄັນໄປອອກບ່ອນອື່ນ ຂ້ອຍເອົາຊົ່ວໂມງລະແສນ ຊົ່ວໂມງລະລ້ານກໍໃຫ້ວ່າ. ໂອ້ ມັນເວົ້າແສນວ່າ ລ້ານກໍຊິໃຫ້ວ່າ. ເອົາ ເອົາມາທັງເອົາໜ່ວຍດຽວນີ້ນະ. ບໍ່ຈັກໜ່ວຍໃດ ບໍ່ຈັກໜ່ວຍໃດເດ້ ມັນຢູ່ໃນໜ່ວຍນີ້. ສຳສະເໝີຊິເນາະ ມີສອງສາມໜ່ວຍ. ນີ້ເດ້ ຮູບເພິ່ນອັນນີ້ເດ້ ນີ້ ໂຕອັນຫົ່ມເສື້ອຂາວນີ້ແມ່ນເພິ່ນ. ໃຊ້ເບິ່ງ ອັນໂຕເສື້ອແດງນັ້ນໝູ່ເພິ່ນ. ໂອ້ ຮູ້ຈັກບໍ່? ຮູ້ແລ້ວ ຮູ້ແລ້ວ ຮູ້ບໍ່? ຮູ້ແລ້ວ. ໂອ້ ລາວເອົາຜົວຢູ່ໂຄກໃຫຍ່ ຜົວຕາຍ. ເສື້ອສີໃດເກາະ? ສີຂາວນັ້ນລາວນະ. ໂອ້ ນີ້ເດ້ ໂຕແດງນະໝູ່ລາວ ສ່ຽວລາວ ສ່ຽວລາວ. ບາດນີ້ລະ ງາມເບິດສອງ. ລາວນັ້ນຫາກະແຈກເຂົ້າຜົວນັ້ນເດືອນໜຶ່ງນີ້ ຫວ່າງເດືອນໜຶ່ງນີ້ນະ ຫວ່າງ ມັນກາຍມາສອງສາມເດືອນນີ້ແຫຼະ ເດືອນໜຶ່ງ ເດືອນນີ້ມັນກໍເດືອນ 5 ເດືອນ 6 ກໍຍັງບໍ່ໄດ້ເຫິງດອກ ລາວເວົ້ານະ. ໂດຍ ເຫັນ ບໍ່? ເຊີເບິ່ງດູ ເຊີເບິ່ງ ເຊີເບິ່ງດູ. ເອົາເຫັນໜ້າໜຶ່ງກໍໄດ້ ເອົາບໍ່ເຫັນຫຼາຍ ລາວເວົ້າ ເຫັນໜ້າສະເພາະ. ລາວເວົ້າອັນໃດ ຜູ້ຫົ່ມເສື້ອຂາວນີ້ລາວ. ເນາະ. ຜູ້ເສື້ອແດງນີ້ໝູ່ລາວເອງຫັ້ນ. ແລ້ວມື້ອື່ນນີ້ ຄັນລາວບໍ່ໃຫ້ນັ້ນ ຖ່າຍອອກໃນເຮືອນລາວ ແລ້ວໄປເຮືອນຜູ້ນີ້ ຜູ້ເສື້ອແດງນີ້ວ່າ. ໂດຍ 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 ໂດຍ. ຜູ້ເສື້ອແດງກໍໄປ ລາວວ່າ ຄະແນນຊົ່ວໂມງລະແສນ ລາວວ່າໄດ໋. ເອົາແລ້ວ ເນາະ. ເຈົ້າຢູ່ຄູ່ມື້ນັ້ນໄດ້ຈັກແສນບໍ່ ໄດ້ຈັກຊົ່ວໂມງໜຶ່ງຈັກແສນບໍ່? ບໍ່ໄດ້ກໍຢ່ານະ ລາວວ່າ ລາວຢູ່ ຂ້ອຍຢູ່ຜູ້ດຽວ ລາວວ່າ. ໂອ້ ຊິຢູ່ຈັກຊົ່ວໂມງຕິຕຸ? ຢູ່ເບິດມື້ກໍເບິດເປັນລ້ານພຸ້ນແຫຼະເນາະ ຕຸເນາະ. ເອົາແລ້ວ ເຈົ້າກໍບໍ່ຢູ່ເຫິງ ລາວວ່າຢູ່ 24 ຊົ່ວໂມງກໍ 2 ລ້ານ 4 ພຸ້ນແຫຼະ. ຢູ່ຊ່ຳມັນ ໝູ່ເຈົ້າຖ່າຍເອົາແລ້ວກໍໄປ ໃຜໄປມັນແລ້ວ ເອົາຊົ່ວໂມງໜຶ່ງບາດນີ້ ແສນໜຶ່ງ ໝູ່ເຈົ້າກໍຖ່າຍເບິດໝູ່ເຈົ້ານີ້ ຊົ່ວໂມງໜຶ່ງມັນກໍເບິດ ອັນນີ້ ອັນນັ້ນໝູ່ເຈົ້າແຫຼະ ກໍໄປບາດນີ້. ຊົ່ວໂມງໜຶ່ງເຫຼືອເຟືອແລ້ວເນາະ ຖ່າຍຊົ່ວໂມງໜຶ່ງນະ. ໃຫ້ໄປຄົບ ງາມໃດ໋ ຕູ້ງາມໃດ໋. ຮະ? ລາວຄົນງາມໃດ໋ ລາວຄົນຫຸ່ນໃຫຍ່. ໝູ່ເຈົ້າກໍເຫັນແລ້ວ ເຫັນແລ້ວ. ເຫັນ ເຫັນ. ລາວເປັນແມ່ຄ້າຂາຍເຄື່ອງຂາຍຂອງໄດ໋ ອັນນີ້ນະ. ບໍ່? ລາວຂາຍສະຕິກສະຕັກງາມ. ໃນເຮືອນລາວບໍ່? ລາວຂາຍ ເຄື່ອງສຳອາງບໍ່? ແມ່ນ. ສະເປັກຕູ້ກ້ອນແລ້ວຈັ່ງວ່າເນາະ. ເນາະ. ໂອ້ຍ ຍັງໃກ້ ລາວວ່າ ລາວຢາກໃຫ້ໄປມື້ນີ້ແຫຼະ ຫາກຂ້ອຍບໍ່ໄປ ມາໂລດ ລາວຊື້ໄກ່ມາຕົ້ມເດີ ລາວວ່າ. ໂອ້ ໄປຊື້ໄກ່ໄປຕົ້ມນີ້ໄດ້ຊ່ຳເອີ້ນກິນເຂົ້າ. ໃຫ້ຢູ່ໄກ່ໜ້າປະຕູໄດ້ຢູ່. ລາວໃຫ້ເອົາໄກ່ໃນເຮືອນ ລາວ ຂ້ອຍບໍ່ເອົາ ຂ້ອຍວ່າບໍ່ ບໍ່ເອົາໄປໄດ້ໄກ່ ຊື້ທາງໜ້າບໍ່ບັດນີ້? ໄປຊື້ເອົາຢູ່ໜ້າພຸ້ນໄດ້ບໍ່? ບໍ່ເອົາໄດ້ບັດນີ້. ຄັນຢາກກິນຢູ່ເຮືອນລະມາພີ້ບໍ່? ໃຫ້ລາວມາພີ້ບໍ່? ຄັນຢາກກິນໄກ່ຢູ່ເຮືອນຕູ້ນີ້. ບໍ່ ລາວໃຫ້ໄປຕົ້ມຢູ່ເຮືອນລາວພຸ້ນໃດ໋. ເຮືອນລາວພຸ້ນ. ລາວບໍ່ໄດ້ແມ່ນລາວຊິມາໄດ໋ ມາພີ້ນະ. ລາວບໍ່ມາ. ມີແຕ່ຢາກໃຫ້ຕູ້ໄປຫາ. ລາວໂທມາວານນີ້. ໂດຍ. ໂທມາ ລາວຖາມຂ້ອຍວ່າ ຕູ້ນັ້ນບໍ່? ລາວ ແມ່ນແຫຼະ ເຈົ້າເຮັດຫຍັງ? ເຈົ້າ ຂ້ອຍຕິດຕາມເຈົ້າມາໄດ້ຫຼາຍປີແລ້ວ ລາວວ່າ. ໂອ້ FC ຕັວຍົງ FC ຕັວຍົງ. ທຳມະດາເນາະ. ເປັນເລື່ອງກະເລເນາະ. ບາດນີ້ລະ ຂ້ອຍຫາກັບມື້ນີ້ຈຶ່ງໄດ້ເວົ້ານຳເຈົ້ານີ້ ເອົາແລ້ວ. ເຈົ້າ ສຳລັບຄລິບນີ້ກະເອົາສ່ຳນີ້ກ່ອນນະທຸກຄົນ. ມື້ນີ້ເຮົາກໍມີໂອກາດດີໄດ້ໄປຖ່າຍຄລິບກັບທີມງານຄືເກົ່າຄືເດີມ ນັ້ນກໍຄືສາວເມີຍເນາະ ແລະ ບ່າວສີລັດ ແລະ ສາວລານ້ອຍເນາະ ພີ່ນ້ອງ. ສ່ວນຊົນຫົກແມ່ນເປັນໄຂ້ນະ ໄປບໍ່ໄດ້ ບໍ່ສະບາຍນະທຸກຄົນ. ເຮົາກໍເລີຍໄປກັນສາມສີ່ຄົນ ປະມານນີ້ທຸກຄົນ ນັດກັນໄປຊື້ລູກປອກລູກປາໄປເພິ່ນ ພີ່ນ້ອງ ນ້ຳດື່ມຫຍັງໄປແຫຼະ. ເຮົາໄປແຕ່ເທື່ອກໍບໍ່ໄດ້ແມ່ນເຮົາຊິໄປແຕ່ມືເປົ່າເດ້ທຸກຄົນ ເຮົາກໍຊື້ນັ້ນຊື້ນີ້ໄປຕ້ອນເພິ່ນ. ແຕ່ວ່າບາງທີເຮົາກໍບໍ່ໄດ້ຖ່າຍລົງຄລິບເນາະ ບໍ່ໄດ້ອອກຄລິບ ເພາະວ່າເຮົາຖ່າຍແລ້ວເຮົາຈັ່ງຍື່ນໃຫ້ເພິ່ນບາງທີນະ ພີ່ນ້ອງ ນ້ຳຈິດນ້ຳໃຈ. ເພາະວ່າມື້ນີ້ກໍຊິໄດ້ອອກຄລິບໜ້ອຍໜຶ່ງທຸກຄົນເນາະ. ເຮົາມາໄປຫາທຸກຄົນ ໄປຖ່າຍຄລິບກໍໄດ້ນະທຸກຄົນ. ສຳລັບຄລິບເຮົາໄປເທື່ອໜຶ່ງ ເຮົາກໍຖ່າຍໄດ້ເທື່ອສອງສາມຄລິບ ບາງທີກໍໄດ້ຄລິບໜຶ່ງເນາະ. ໄປກໍຄືເຮົາເວົ້າເລີຍພີ່ນ້ອງ ບໍ່ໄດ້ໄປມືເປົ່າເດ້ ທີມງານແຕ່ລະຄົນກໍຊື້ໄປໃຫ້ ຊື້ຂອງຢູ່ຂອງກິນ ຄືເຫັນໃນພີ່ນ້ອງເນາະ ບອກລອກບາແລກໍໄດ້ ບໍ່ທຳມະດາເດ້ພີ່ນ້ອງເນາະ. ບາງຄົນກໍເຂົ້າໃຈວ່າໄປຖ່າຍຊື່ໆ ຖ່າຍຄລິບເພິ່ນ ບໍ່ໄດ້ໄປຖ່າຍຊື່ໆນະທຸກຄົນເນາະ ບໍ່ໄດ້ໄປມືເປົ່າຕີນເປົ່າ ຖືໄປເບິດ ອີ່ສັງກະຢານະພີ່ນ້ອງເນາະ. ສຳລັບຄລິບນີ້ກໍປະມານນີ້ທຸກຄົນເນາະ ຈົບກ່ອນ ພົບກັນໃໝ່ຄລິບໜ້າພີ່ນ້ອງ. ສາຍລົມຕິນເຊໂນ ຄລິບໜ້າກໍຊິເປັນຄລິບແບບໃດຢູ່ທີ່ນາທຸກຄົນບໍ່ ຫຼືຢູ່ໃສກໍຕິດຕາມຊົມຄລິບໜ້າຂອງເຮົາທຸກຄົນ. ສຳລັບຄລິບນີ້ກໍຊິຈົບກ່ອນ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.